ສະບາຍດີເນາະ ວັນນີ້ເຮົາກໍຈະມາຣີວິວໄອດີຄືເກົ່າເນາະ ໄອດີງາມໆເນາະ. ສຳລັບໄອດີນີ້ກໍຈະມີແບບເລເວລ 6 ນຳເນາະ ແຕ່ວ່າລ້ານນິດໆເນາະ. ຈະປະມານນີ້ແຫຼະ ດຽວເຮົາໄປເບິ່ງສະຕາດສັກກິນປືນເລີຍເນາະ. ສຳລັບກິນປືນກໍຈະມີໂຕນີ້ເນາະ M4 ເນາະ ລ້ານສອງ ດາເມຈ 1 ເນາະ ແລ້ວກໍ AK ໂຕນີ້ ແລ້ວກໍຈະມີສະກາຊົມພູໂຕນີ້ເລີຍເນາະ. ໂອ້ຍ ງາມໆເນາະ ງົບນີ້ເນາະ. ກໍຈະມີໂຕນີ້ເນາະ ລ້ານໜຶ່ງເນາະ ຈະມີດາເມຈ 2 ດາເມຈ 3 ເນາະ. ເຄື່ອງຂອງນີ້ກໍປະມານນີ້ເນາະ ຄຸ້ມງົບແນ່ນອນເນາະ ຊື້ໄປເນາະ ບໍ່ມີຜິດຫວັງແນ່ນອນເນາະ. ດ້ານນີ້ກໍຈະມີງາມໆເລີຍເນາະ ແຕ່ລະປືນເນາະ. ສຳລັບໂຕນີ້ກໍຄືແບບໄອດີໂຕນີ້ໃຜໄດ້ໄປກໍຖືວ່າ ນີ້ແຫຼະເນາະ ທີເດັດເນາະ ກໍຈະມີໂຕນີ້ເລີຍ ເລເວລ 6 ເນາະ ແລ້ວກໍຊອງມ່ວງໂຕນີ້ໃຫ້ນຳເນາະ ແລ້ວກໍມີໂຕກອກໂຕກ້ອນອີ່ຫຍັງ ແລ້ວກໍຈະມີໂຕນີ້ນຳ ແລ້ວກໍຄາຕານະກໍຈະມີໃຫ້ເຈັດກະບອກເນາະ ງາມໆໄປເລີຍເນາະ. ມັດກໍຈະມີສອງອັນເນາະ. ສຳລັບໂຕນີ້ກໍຈະມີໃຫ້ປະມານນີ້ເລີຍ. ສຳລັບຊຸດຜູ້ຍິງກໍບໍ່ມີຫຍັງຫຼາຍເນາະ ຄ່າວໆກໍຈະມີປະມານນີ້ເນາະ. ກະໂປງກະເປົາຫຍັງ ເປີດຕົງເປີດຕູ້ຫຍັງກໍມີໃຫ້ເບິດເນາະ. ດຽວຈະເປັນລະດັບຊຸດຜູ້ຊາຍແລ້ວເນາະ ຊຸດຜູ້ຊາຍກໍຈະມີງາມໆປະມານນີ້ເລີຍເນາະ. ຈະມີຂອງໃຊ້ຫຍັງກະງາມໆເບິດເລີຍເນາະ. ສຳລັບຊຸດ ສຳລັບໃຜທີ່ສົນໃຈ ມີແຕ່ວ່າທັກເຟສ ຫຼືວ່າເວົ້າເບີວັອດແອັບມາເລີຍເດີ ພ້ອມຕອບ. ໂຕນີ້ລ້ານສອງ ງາມໆເລີຍໂຕນີ້. ສຳລັບໃຜທີ່ເບິ່ງມາຈົນຈົບຄລິບ ຂອບອົກຂອບໃຈເນາະ. ສຳລັບຄລິບນີ້ກໍຂໍຝາກພຽງເທົ່ານີ້ເນາະ. ໃຜສົນໃຈມີແຕ່ວ່າທັກມາເລີຍເນາະ.